ສະບາຍດີ, ຂ້ອຍຊື່ອາຈານເນດ. ຄົນທີ່ປະສົບຄວາມສຳເລັດມັກຈະຖາມຄຳຖາມທີ່ດີກວ່າຄົນອື່ນ ແລະ ຜົນທີ່ຕາມມາກໍແມ່ນເຂົາໄດ້ຄຳຕອບທີ່ດີກວ່າຄົນອື່ນ. Successful people ask better questions. As a result, they get better answers. ສະນັ້ນ ມື້ນີ້ຂ້ອຍຈະສອນຄຳຖາມທີ່ສຳຄັນຫຼາຍ ທີ່ຄົນລາວທຸກຄົນຄວນຮູ້ໃນເວລາຮຽນພາສາອັງກິດ. ອັນນີ້ພາສາອັງກິດເວົ້າແນວໃດ? How do you say this in English? How do you say this in English? ອັນນີ້ພາສາອັງກິດເອີ້ນວ່າຫຍັງ? What do you call this in English? What do you call this in English? ຄຳວ່າ ພາສາອັງກິດເອີ້ນວ່າຫຍັງ? How do you say in English? ແລະ ເຈົ້າຈະເຕີມຄຳທີ່ເຈົ້າຢາກຮູ້. ຄຳນີ້ໝາຍຄວາມວ່າແນວໃດ? What does this word mean? ຫຼື ປະໂຫຍກນີ້ໝາຍຄວາມວ່າແນວໃດ? What does this sentence mean? ຄຳນີ້ໃຊ້ແນວໃດ? How do you use this word? ຫຼັງຈາກເຈົ້າຖາມຄຳຖາມເຫຼົ່ານີ້, ເຈົ້າຄວນຈົດຄຳຕອບລົງໃນປຶ້ມບັນທຶກຂອງເຈົ້າ. ຂ້ອຍເອງຍັງໃຊ້ຄຳຖາມເຫຼົ່ານີ້ປະຈຳໃນການຮຽນພາສາລາວ ແລະ ຂ້ອຍຈະຈົດຄຳຕອບໃນປຶ້ມບັນທຶກຂອງຂ້ອຍເອງຕະຫຼອດ. ເບິ່ງໆໆ ນັ້ນແຫຼະ. ສະນັ້ນ ຖ້າເຈົ້າມີຄຳຖາມ, ໂທມາຫາເຮົາໄດ້ຕະຫຼອດ ແລະ ຢ່າລືມສະໝັກສະມາຊິກທາງ YouTube ແລະ ກົດຖືກໃຈໃນ Facebook. ຂອບໃຈ. ຢ່າງເຊັ່ນ delicious ເຊິ່ງແປວ່າແຊບ. ເຮົາຈະບໍ່ໄດ້ເຕີມໂຕ ER ຫຼື EST. ເຮົາຈະເຕີມຄຳວ່າ more ຫຼື the most ແທນ. ຢ່າງເຊັ່ນ This food is delicious. ອາຫານນີ້ແຊບ.